ທຳຄວາມເຂົ້າໃຈປະເທດດ້ອຍພັດທະນາ ແລະ ຄວາມກ້າວໜ້າຂອງ ສປປ ລາວ ຜ່ານການປະເມີນ. ອີງຕາມຂໍ້ມູນທີ່ຂຽນໂດຍ ທ່ານ ສີສະຫວັນ ພິມສະຫວັນ, ພະແນກເສດຖະກິດສັງຄົມສະຫະປະຊາຊາດ, ກົມອົງການຈັດຕັ້ງສາກົນ, ກະຊວງການຕ່າງປະເທດ, ໂດຍຜ່ານກອງເລຂາຄະນະຊີ້ນຳລະດັບຊາດ ເພື່ອການຈັດຕັ້ງປະຕິບັດແຜນດຳເນີນງານ ສປຊ ສຳລັບປະເທດດ້ອຍພັດທະນາ. ຂ່າວເສດຖະກິດການຄ້າ ຈະໄດ້ນຳເອົາຂໍ້ມູນດັ່ງກ່າວມານຳສະເໜີເປັນຂໍ້ໆໄປ ເພື່ອເປັນຄວາມຮູ້ແກ່ພວກເຮົາທຸກຄົນ, ເປັນຕົ້ນ ຄວາມຄືບໜ້າໂດຍຜ່ານການປະເມີນມາຮອດປັດຈຸບັນ, ໂອກາດ ແລະ ສິ່ງທ້າທາຍ ພາຍຫຼັງອອກຈາກບັນຊີສະຖານະພາບດ້ອຍພັດທະນາ. ສປປ ລາວ ພາຍຫຼັງການສະຖາປະນາປະເທດໃນວັນທີ 2 ທັນວາ 1975, ພັກ ແລະ ລັດຖະບານໄດ້ນຳພາປະເທດຊາດຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທີ່ສຳຄັນ, ພັກ ແລະ ລັດຖະບານໄດ້ຖືເອົາການຫຼຸດຜ່ອນຄວາມທຸກຍາກຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດເປັນບຸລິມະສິດສູງສຸດ ໃນການສ້າງສາພັດທະນາປະເທດຊາດ. ໂດຍຜ່ານການປະຕິບັດພາລະກິດດັ່ງກ່າວ, ຜ່ານມາ ອັດຕາຄວາມທຸກຍາກຂອງປະເທດເຮົາແມ່ນໄດ້ຫຼຸດລົງຢ່າງຕໍ່ເນື່ອງ. ເສັ້ນທາງຄົມມະນາຄົມ, ໂຮງຮຽນ ແລະ ໂຮງໝໍໃນທົ່ວປະເທດ ໄດ້ຮັບການຍົກລະດັບໃຫ້ດີຂຶ້ນ ທັງໃນດ້ານປະລິມານ ແລະ ຄຸນນະພາບ. ເຊິ່ງນິຍາມຂອງປະເທດດ້ອຍພັດທະນາແມ່ນ ປະເທດດ້ອຍພັດທະນາແມ່ນປະເທດທີ່ມີລາຍຮັບຕ່ຳ ແລະ ປະເຊີນກັບອຸປະສັກທາງດ້ານໂຄງສ້າງຢ່າງໜັກໜ່ວງຕໍ່ການພັດທະນາ, ເຊິ່ງມີຄວາມບອບບາງທີ່ສຸດຕໍ່ຜົນກະທົບທາງດ້ານເສດຖະກິດ ແລະ ສິ່ງແວດລ້ອມ, ລວມທັງມີຊັບສິນມະນຸດໃນລະດັບຕ່ຳ. ພາຍຫຼັງການປະເມີນຂອງຄະນະກຳມະການນະໂຍບາຍດ້ານການພັດທະນາຂອງອົງການ ສປຊ, ສປປ ລາວ ສາມາດຜ່ານເງື່ອນໄຂໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາສາມຄັ້ງຕິດຕໍ່ກັນຄື ໃນປີ 2018 ຜ່ານສອງໃນສາມເງື່ອນໄຂ, ໃນປີ 2021 ແລະ 2024 ເຊິ່ງໃນປີ 2024 ແມ່ນ ໜຶ່ງ ລາຍຮັບແຫ່ງຊາດບັນລຸໄດ້ 2,503 ໂດລາສະຫະລັດ, ມາດຖານ ສປຊ ແມ່ນ 1,306 ໂດລາສະຫະລັດຂຶ້ນໄປ. ສອງ ດັດຊະນີພັດທະນາມະນຸດແມ່ນ 74.8, ມາດຖານ ສປຊ ແມ່ນ 66 ຫຼື ຫຼາຍກວ່າ ແລະ ສາມ ດັດຊະນີຄວາມບອບບາງດ້ານເສດຖະກິດແມ່ນ 29.8, ມາດຖານຂອງ ສປຊ ແມ່ນ 32 ຫຼື ໜ້ອຍກວ່າ. ເນື່ອງຈາກຜົນກະທົບຈາກການລະບາດຂອງພະຍາດໂຄວິດ-19 ໃນຜ່ານມາ, ບວກກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ແລະ ວິກິດການຕ່າງໆ ທີ່ເກີດຂຶ້ນໃນພາກພື້ນ ແລະ ໃນໂລກ ທີ່ໄດ້ສົ່ງຜົນກະທົບຕໍ່ສະພາບການພັດທະນາໃນທົ່ວໂລກ, ລວມທັງ ສປປ ລາວ, ເຮັດໃຫ້ການພັດທະນາໃນດ້ານຕ່າງໆ ພົບກັບສິ່ງທ້າທາຍໃນການຟື້ນຟູເສດຖະກິດ ແລະ ການພັດທະນາ, ໂດຍສະເພາະຢູ່ບັນດາປະເທດດ້ອຍພັດທະນາ. ອີງໃສ່ສະພາບດັ່ງກ່າວ, ສະມັດຊາໃຫຍ່ອົງການ ສປຊ ຈຶ່ງໄດ້ຮັບຮອງເອົາຍັດຕິເລກທີ R/RES/76/8 ລົງວັນທີ 29 ພະຈິກ 2021 ເພື່ອຂະຫຍາຍໄລຍະເວລາໃນການຂ້າມຜ່ານອອກຈາກສະຖານະພາບດ້ອຍພັດທະນາ ຈາກປົກກະຕິ 3 ປີ ອອກເປັນ 5 ປີ. ໝາຍຄວາມວ່າ ສປປ ລາວ ມີເວລາເພື່ອກະກຽມຄວາມພ້ອມ ເພື່ອຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ຈົນເຖິງປີ 2026 ແລະ ມີໄລຍະຂ້າມຜ່ານຮອດປີ 2029. ອີງຕາມຜົນການປະເມີນຂອງອົງການ ສປຊ ໃນປັດຈຸບັນ, ສປປ ລາວ ແມ່ນຖືກສະເໜີ ຫຼື ແນະນຳໃຫ້ອອກຈາກສະຖານະພາບດັ່ງກ່າວ ພາຍໃນປີ 2026 ພ້ອມກັບບັງກະລາເທດ ແລະ ເນປານ, ໂດຍປະຕິບັດຕາມຂັ້ນຕອນຮັບຮອງຢ່າງເປັນທາງການ, ໂດຍຜ່ານສະພາເສດຖະກິດສັງຄົມ ສປຊ ແລະ ສະມັດຊາໃຫຍ່ ສປຊ. ໝາຍຄວາມວ່າ ການທີ່ປະເທດໃດໜຶ່ງຈະຖືກບັນຈຸເຂົ້າ ຫຼື ໃຫ້ອອກຈາກບັນຊີປະເທດດ້ອຍພັດທະນານັ້ນ ແມ່ນຕັດສິນໂດຍຜ່ານກົນໄກຂອງອົງການ ສປຊ, ບໍ່ແມ່ນລັດຖະບານປະເທດໃດໜຶ່ງຈະສາມາດກຳນົດໄດ້ເອງ. ນັ້ນແມ່ນຂໍ້ມູນພື້ນຖານໃນຂະບວນການກະກຽມອອກຈາກບັນຊີສະຖານະພາບປະເທດດ້ອຍພັດທະນາ ແລະ ພວກເຮົາຈະສະເໜີຫົວຂໍ້ອື່ນໃນໄລຍະຕໍ່ໄປ.